ໃນທ້າຍອາທິດຜ່ານມານີ້, ຄະນະຊາວໜຸ່ມປະຊາຊົນປະຕິວັດລາວ ແຂວງບໍລິຄຳໄຊ ໄດ້ພ້ອມກັນສ້າງຂະບວນການອອກແຮງງານອະນາໄມລວມ ຢູ່ທີ່ອະນຸສາວະລີ ແລະ ສວນສາທາລະນະ ທ່ານ ສີສົມພອນ ລໍວັນໄຊ, ເຊິ່ງນຳໂດຍທ່ານ ວັນນະສິນ ສອນວິໄລ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ ພ້ອມດ້ວຍສະມາຊິກຊາວໜຸ່ມຈາກຮາກຖານ ພະແນກການ, ຂະແໜງການ, ກົມກອງອ້ອມຂ້າງແຂວງເຂົ້າຮ່ວມ. ຈຸດປະສົງໃນການສ້າງຂະບວນການອອກແຮງງານອະນາໄມລວມ ຂອງຄະນະຊາວໜຸ່ມແຂວງໃນຄັ້ງນີ້ ກໍເພື່ອເປັນການສ້າງຂະບວນການໄວ້ຄຳນັບຮັບຕ້ອນວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 71 ປີ ຄືວັນທີ 14 ເມສາ ປີ 1955 ຫາ 14 ເມສາ 2026 ໃຫ້ເຕັມໄປດ້ວຍຄວາມໝາຍຄວາມສຳຄັນຢ່າງໜັກແໜ້ນ. ສຳລັບການອອກແຮງງານໃນຄັ້ງນີ້ ໄດ້ພ້ອມພາກັນຕັດຫຍ້າ, ຕັດກິ່ງໄມ້, ອະນາໄມບ່ອນທີ່ຮົກເຮື້ອ ເພື່ອໃຫ້ມີຄວາມສະອາດງາມຕາ, ໃຫ້ມີຄວາມສວຍສົດງົດງາມ, ເຊິ່ງສະຖານທີ່ດັ່ງກ່າວແມ່ນເປັນສວນສາທາລະນະຂອງແຂວງ ແລະ ເປັນບ່ອນທີ່ມວນຊົນຊາວແຂວງບໍລິຄຳໄຊ ກໍຄືຊາວເມືອງປາກຊັນ ແລະ ແຂກອ້ອມຂ້າງ ໄດ້ມາພັກຜ່ອນ ແລະ ຍ່າງອອກກຳລັງກາຍທຸກມື້, ພ້ອມທັງເປັນການຮັກສາສະພາບສິ່ງແວດລ້ອມໃຫ້ມີຄວາມສົດຊື່ນ, ຂຽວສົດງົດງາມ, ເປັນສິ່ງທີ່ປະຈັກຕາໃຫ້ແກ່ຜູ້ຄົນທີ່ກາຍໄປກາຍມາຕາມທາງໃນເທດສະບານຂອງແຂວງ ໄດ້ມາແວ່ທ່ຽວຊົມ. ສະນັ້ນ ຄະນະຊາວໜຸ່ມແຂວງຈຶ່ງໄດ້ສ້າງຂະບວນການອອກແຮງງານ ເພື່ອໃຫ້ສະຖານທີ່ດັ່ງກ່າວນີ້ມີຄວາມສະອາດງາມຕາ. ໂດຍສະເພາະແມ່ນມື້ນີ້ແມ່ນພວກເຮົາໄດ້ລະດົມຊາວໜຸ່ມຈາກບັນດາພະແນກການອົງການທົ່ວແຂວງ ເພື່ອມາອອກແຮງງານອະນາໄມຢູ່ສະຖານທີ່ອະນຸສາວະລີທ່ານ ສີສົມພອນ ລໍວັນໄຊ ເຊິ່ງເປັນສະຖານທີ່ໜຶ່ງທີ່ມີຄວາມໝາຍຄວາມສຳຄັນຕໍ່ທາງຄະນະຊາວໜຸ່ມເຍົາວະຊົນ, ໂດຍສະເພາະລະແມ່ນທ່ານ ສີສົມພອນ ລໍວັນໄຊ ກໍແມ່ນກົມການເມືອງຄົນທຳອິດທີ່ເຂົ້າຮ່ວມຂະບວນການນຳພາຂະບວນການຕໍ່ສູ້ກູ້ຊາດ ຈົນສາມາດຍາດໄດ້ເອກະລາດ. ແລະ ທ່ານ ສີສົມພອນ ນີ້ກໍແມ່ນເປັນຊາວແຂວງບໍລິຄຳໄຊ, ເປັນລູກຫຼານຂອງຊາວແຂວງບໍລິຄຳໄຊ. ສະນັ້ນ ກໍຖືວ່າເປັນສະຖານທີ່ທີ່ມີຄວາມສຳຄັນທີ່ຊາວໜຸ່ມຈະໄດ້ສຶກສາຮ່ຳຮຽນເອົາມູນເຊື້ອຜົນງານຄຸນງາມຄວາມດີ, ມູນເຊື້ອປະຕິວັດ ແລະ ຄວາມເສຍສະຫຼະຂອງທ່ານ ສີສົມພອນ ລໍວັນໄຊ ເຂົ້າໃນວຽກງານຂອງຊາວໜຸ່ມ. ກິດຈະກຳທີ່ພວກເຮົາເຮັດມື້ນີ້ແມ່ນພວກເຮົາຈະໄດ້ຕັດຫຍ້າອະນາໄມສະຖານທີ່ດັ່ງກ່າວນີ້ໃຫ້ມີຄວາມສວຍສົດງົດງາມ, ເຮັດແນວໃດໃຫ້ສະຖານທີ່ດັ່ງກ່າວນີ້ເປັນບ່ອນທ່ຽວຊົມ. ນອກຈາກຈະເປັນອະນຸສາວະລີແລ້ວ ກໍຍັງມີຫໍຫຼັກເມືອງ ເຊິ່ງເປັນຫໍຄ້ຳຄູນ ເປັນຫໍຫຼັກບ້ານຫຼັກເມືອງໃຫ້ແກ່ປະຊາຊົນຊາວແຂວງບໍລິຄຳໄຊ. ການອອກແຮງງານມື້ນີ້ແມ່ນມີຊາວໜຸ່ມປະມານ 200 ກວ່າຄົນ, ເຊິ່ງຄາດວ່າພວກເຮົາຈະລະດົມກຳລັງເຮັດໃນຕອນເຊົ້ານີ້ໃຫ້ສຳເລັດ ເພື່ອສ້າງຄວາມຈົບງາມໃຫ້ແກ່ສະຖານທີ່ດັ່ງກ່າວນີ້. ຂໍຂອບໃຈ.